ໂອ້ ພໍ່ກໍເປັນຊ່າງຕັດຟິມຢູ່ ຕິດຟິມຢູ່ຫ້ອງມາສເຕີ ຫຼານສາວ ຕິດຟິມບໍ່ໃຫ້ແດດສ່ອງເຂົ້າມາ. ໂປຣເຟສຊັນນໍເດ້ ຊ່າງຕິດຟິມເຮືອນເດ້ນີ້ນະ ຟິມເຮືອນ ຟິມລົດ ເຮັດມານີ້ 30 ປີແລ້ວນີ້ ອາຊີບນະ. ເປັນກາຣາເພິ່ນ ສາມກາຣາ ໂຕນີ້ຫັ້ນຈອດໄດ້ສອງຄັນ ຂ້າງເບື້ອງນັ້ນອີກຄັນໜຶ່ງ ໄຂເຂົ້າມາ. ກຳລັງທະຍອຍຂົນເຄື່ອງເຂົ້າມາ ຍັງບໍ່ໄດ້ມ້ຽນໄດ້ມັດດອກ ຍັງຮົກເຮື້ອຢູ່ 3-4 ເດືອນພຸ້ນແຫຼະ. ໃຫຍ່ສະບາດ ສະຫວາດສະເຫວີຍເນາະ. ຫ້ອງຊັກເຄື່ອງ ອັນນີ້ຕິດກັບກາຣາ ອອບຟິດເພິ່ນ ອັນນີ້ຂ້າງອັນນະ ບ່ອນຊັກເຄື່ອງ ຂົນເຄື່ອງເຂົ້າມາ ຍັງບໍ່ໄດ້ແກະໄດ້ມ້າງຫຍັງນີ້ ຍັງຮົກຍັງເຮື້ອຢູ່ ເປັນຕາເບິ່ງດອກ. ນີ້ເປັນບ່ອນຕັ້ງທີວີເດ້ ສະອອນແຕ່ມັນກວ້າງນີ້ແຫຼະ ຫ້ອງຮັບແຂກນີ້ ອອກໄປທາງນອກ ຍັງແປງບໍ່ແລ້ວ ຍັງຊິເຮັດຫຼາຍຢ່າງຢູ່ດອກເພິ່ນນະ ເຮັດໄປແຕ່ລະມື້ ເຮັດເອົາເອງ. ດຽວນີ້ຫຼັງຈາກເຂົາມອບຊາຍ ຊື້ຊາຍອີ່ຫຍັງໃຫ້ແລ້ວ ເປັນຂອງເຮົາແລ້ວ ເຮົາຢາກປ່ຽນຢາກແປງອີ່ຫຍັງກໍແລ້ວ ບັດນີ້ເຮັດເອົາເອງເບິດ ໂຕໃດບໍ່ມັກກໍຮື້ອອກ ເສຍຫຼາຍ. ແຕ່ແວ່ນລະລ້ານນີ້ນະ ແຜ່ນໃຫຍ່ໆນີ້ຂ້າງນີ້ນະ ເກືອບ 70,000 ໂດລາ ເລືອກເອົາເອງເດ້. ເຮືອນຫຼັງນີ້ເພິ່ນວ່າເລີ່ມຕົ້ນແຕ່ 1.7 ລ້ານ ບາງຄົນເຂົາກໍຢາກໄດ້ອັນນັ້ນ ຂອງດີເນາະ ມີອັນນັ້ນ ຍີ່ຫໍ້ ມີອັນນັ້ນ ຄວາລິຕີ້ກວ່າ ກໍເລືອກເອົາເອງ ກໍເພີ່ມເງິນຂຶ້ນ. ເສັດແລ້ວເກືອບອັນນະ ລູກໃພ້ວ່າ 2 ລ້ານພໍດີ ສົມລາຄາຢູ່ບໍ່ພວກເຈົ້າ? ໝາກໍໄຫ້ໄຫ້.